ສະບາຍດີພີ່ນ້ອງ, ມື້ນີ້ຊິພາພີ່ພານ້ອງມາເບິ່ງບັນຍາກາດກ່ຽວເຂົ້າມື້ນີ້. ເບິ່ງແດດເປັນແດດ, ຕາເວັນກໍຈົນວ່າຂາວຂະໜາດ, ບວກກັບເຂົ້າກໍບໍ່ງາມປານໃດ. ໂອ້ ພີ່ນ້ອງເອີຍ, ຈັ່ງແມ່ນລຳບາກເນາະ. ສະມາຊິກເຮົາກໍປະມານ 10 ປາຍຄົນມື້ນີ້ ເຮັດສາມັກຄີກັນ. ເຂົ້າກໍຄືເຫັນໃນຄລິບຫັ້ນແຫຼະພີ່ນ້ອງເອີຍ, ນີ້ອ້າຍໃຫຍ່ເພິ່ນຊາວເຂົ້າ ແບບຫຼັງຈາກກ່ຽວເຂົ້າແລ້ວ ແລ້ວກໍຂຶ້ນພີ່ນ້ອງ. ອັນນີ້ກໍປະມານ 11 ໂມງປາຍ ແລ້ວແລ້ວພີ່ນ້ອງ, ແລ້ວກ່ຽວແລ້ວ ແຕ່ມັດບໍ່ທັນແລ້ວ. ອັນນີ້ຂຶ້ນກິນເຂົ້າກິນນ້ຳກ່ອນ 1 ໂມງຈັ່ງລົງ. ຮູ້ສຶກມັນຮ້ອນຫຼາຍແລ້ວມື້ນີ້, ຮ້ອນກວ່າມື້ວານ. ສູ້ໆ ທີມງານເຮົາ. ຫຼັງຈາກເມື່ອຫວ່າງກີ້ເນາະພີ່ນ້ອງ, ຍັງບໍ່ແລ້ວ, ຍັງໄດ້ມາກ່ຽວຕໍ່ອີກ ເພາະວ່າມື້ອື່ນຕໍ່ໜ້ານີ້ເນາະພີ່ນ້ອງ. ອັນນີ້ກໍຄືບັນຍາກາດການເຮັດກິນ ແລະ ເຮືອນຢູ່. ໂອ້ ຫິວເຂົ້າກະປານນັ້ນ ຍັງມາຕໍ່ກ່ຽວອີກພີ່ນ້ອງເອີຍ. ເບິ່ງແດດ ແດດ. ຫຼັງຈາກກິນເຂົ້າກິນນ້ຳແລ້ວພີ່ນ້ອງ, ບັດນີ້ກະຮອດຂັ້ນຕອນມັດ. ອັນນີ້ເປັນການມັດເຂົ້າເນາະ, ທີມງານມັດກະມັດ, ທີມງານແບກກະແບກ. ອັນນີ້ຄືຜູ້ສາວເພິ່ນມັດເຂົ້າ. ທີມງານມັດມື້ນີ້ເຈັດແປດຄົນ, ຜູ້ຂົນກະສີ່ຫ້າຄົນຜູ້ເພິ່ນ, ແຕ່ວ່າເພິ່ນວ່າບໍ່ໄຫວ ກໍເລີຍເອົາລົດໄຖ ລົດໄຖຂົນພີ່ນ້ອງ ມັນຈັ່ງໄວ. ນີ້ເບິ່ງວິທີມັດຂອງນາງ, ປັບ ປັບ ສອດປຶບ ຮັດປັບ ບາດນີ້ລຽບຮ້ອຍ. ວິທີມັດຈັ່ງຊີ້ເນາະ. ເພິ່ນວ່າຖ່າຍຕົວເອງບໍ່? ເພິ່ນບໍ່ຮູ້ວ່າ ອັນນີ້ທີມງານແບບ ທີມງານແບກເພິ່ນວ່າບໍ່ໄຫວ ກໍເລີຍເອົາລົດໄຖຂົນເອົາຊະ, ມັນໄວໄດ້ໃຈພີ່ນ້ອງເພິ່ນວ່າ. ກໍດີຄືກັນ ມັນຈັ່ງບໍ່ເມື່ອຍປານໃດ. ອັນນີ້ກະຜູ້ສາວ ຜູ້ສາວແລ້ວ. ເອົາເບິ່ງພີ່ນ້ອງ ການມ້ຽນເຂົ້າຂອງເພິ່ນ. ໂອ້ ເຂົ້າກະ 20 ປາຍໄຮ່ ໄດ້ແຕ່ຝ້າໜຶ່ງພີ່ນ້ອງເອີຍ, ຈັ່ງແມ່ນສາດເນາະ.